ບັດນີ້ວິທີປະກອບແຂນເສື້ອເນາະທຸກຄົນ ເຮົາຈະເຮັດແບບໃດ? ດຽວແມ່ໜູຈະມາແນະນຳໃຫ້ເບິ່ງເລີຍ. ນີ້ ຫຼັງຈາກທີ່ເຮົາປະກອບຄາງແລ້ວ ເຮົາລີດແລ້ວລຽບຮ້ອຍເນາະທຸກຄົນ ເຮົາຈະມາເບິ່ງວ່າມັນມີບ່ອນຈຸດທີ່ເຮົາຈະເລັມບໍ່? ຖ້າວ່າມັນບໍ່ພຽງບໍ່ຫຍັງ ເຮົາກໍຈຳເປັນຕ້ອງໄດ້ເລັມເດີທຸກຄົນເດີ. ນີ້ ເຮົາຈະຈຽນມັນເນາະ ຈຽນມັນນັ້ນແຫຼະ ພາສາຜູ້ໄທເອີ້ນວ່າເລັມ ຈຽນໃຫ້ມັນລຽບງາມກ່ອນ. ນີ້ ລຽບງາມແບບນີ້ແລ້ວ ເຮົາກໍຈະເອົາແຂນມາໃສ່. ອັນນີ້ເຮົາເຮັດຍົກໄວ້ແລ້ວເນາະ ບາງຄົນມັກຍົກໜ້ອຍ ເຮົາຈະເອົາສອງກີບໃຫ້ ແມ່ໜູຈະເຮັດຍົກພັບແບບຊີ້ເດີ. ບາງຄົນມັກຍົກຫຼາຍກໍເຮັດຍົກໃຫຍ່ໆເນາະ ແລ້ວແຕ່. ອັນນີ້ນະ ສຳລັບການຍົກນີ້ ເຮົາຈະມີວິທີການຕ່າງຫາກເນາະ ໃຫ້ມັນຍົກນ້ອຍຍົກໃຫຍ່ນະ. ແລ້ວບັດນີ້ທາງໜ້າເນາະ ເຮົາຕ້ອງໝາຍໄວ້ ເພາະວ່າທາງໜ້າເຮົາຈະກຸ ແລ້ວເຮົາກໍມາປ້ອນເຂົ້າແບບຊີ້ເນາະ. ໂຕນີ້ເຮົາກໍຈະພັບເຂົ້າເດີ ໂຕແຂນເສື້ອນີ້ ນີ້ ພັບເຂົ້າແບບຊີ້ໃຫ້ມັນງາມເນາະ ງາມແບບຊີ້. ແລ້ວເຮົາກໍມາແປະໃສ່ທຸກຄົນ ເຮົາຈະເອົາແຂນເນາະ ມາທາງໜ້າຈັກໜ່ອຍເດີ ໂຕແຂນ ໂຕນີ້ເປັນໂຕກະໂຕເສື້ອເນາະ ມາທາງໜ້າໜ້ອຍໜຶ່ງ. ພຽງກັນ ເອົາ ແລ້ວກໍເອົາເຂັມໝຸດຂັດໄວ້ເນາະ ຂັດໄວ້ແບບຊີ້ ແລ້ວກໍມາແປະ ນີ້ ເຫັນບໍ່? ບ່ອນນີ້ເຮົາໜີບໄວ້ນີ້ເນາະ ຕອນເຮົາພັບ ເຮົາພັບຍົກນະ ເຮົາຈະໜີບໄວ້ແດນກາງມັນ ແລ້ວເຮົາກໍມາແປະພຽງບ່າໄຫຼ່ເລີຍ ແລ້ວກໍເຂັມໝຸດຂັດໄວ້ຄືເກົ່າຈ້າ. ແລ້ວມາດຶງເບິ່ງເນາະວ່າມັນໄດ້ບໍ່ ໃຫ້ມັນຍ່ານແບບນີ້ຈັກໜ່ອຍເດີທຸກຄົນເດີ. ຖ້າວ່າມັນເຄັ່ງອິງຕິງຫຼາຍເນາະ ກໍສະແດງວ່າອັນແຂນນີ້ມັນນ້ອຍກວ່າວົງແຂນເນາະ ເຮົາກໍຕ້ອງໄດ້ແກ້ໄຂອີກບັ້ນໜຶ່ງ. ບັດນີ້ໄປຫຍິບເລີຍ ຫຍິບເລີຍຈ້າ ແລ້ວກໍຢຽບເຂັມໄປເລີຍເນາະ ຄ່ອຍໄປ. ແລ້ວເຮົາກໍດຶງອອກໄວ້ເນາະ ເຂັມໝຸດ ຕອນນີ້ເຮົາຫຍິບກາຍແລ້ວ. ມາຮອດບ່ອນຍົກເນາະ ບ່ອນເຂັມໝຸດຫຼາຍໆນີ້ ເຮົາກໍຈະເຕັງເລີຍເດີທຸກຄົນເດີ. ນີ້ ເຮົາຈະຈັດໃຫ້ມັນລຽບງາມ ແລ້ວເຮົາກໍຈະຫຍິບເຕັງໄປເລີຍເນາະ ເຂັມບໍ່ຫັກ ບໍ່ເປັນຫຍັງ ຫຍິບໄປເລີຍຈ້າ ສະບາຍ. ນີ້ ຫຍິບກາຍແລ້ວເນາະ ແບບຊີ້ເລີຍ ເຫັນບໍ່? ເຂັມຮັບສາກເລີຍ. ແລ້ວເຮົາກໍຫຍິບຮອບເລີຍ ຫຍິບຮອບໄກກັນເຕີບເນາະ ແລ້ວເຮົາກໍຈະໄດ້ແຂນເສື້ອສວຍໆ. ສວຍໆ ງາມໆ ຕາມທີ່ເຮົາຢາກໄດ້ເລີຍເນາະ. ນີ້ເຫັນບໍ່? ໂປ່ງງາມແບບຊີ້. ແລ້ວຢ່າລືມ ຜູ້ໃດຢາກເປັນຊ່າງຫຍິບສິ້ນຫຍິບແພເດີ ບອກເລີຍວ່າສູດນີ້ສູດເຂົ້າໃຈງ່າຍ ເປັນໄວ ສູດລະອຽດ ທຸກຄົນ ບອກທຸກໆຂັ້ນຕອນເນາະ ເອົາໄປຮຽນຫຍິບເປັນແນ່ນອນ. ສົນໃຈສັ່ງ